ບໍ່? ໂດຍ ບໍ່ ຫຍັບໄປພຸ້ນອີກບໍ່? ໂດຍ ຈະຫອມບໍ່? ແມ່ນ ບໍ່ຮູ້ວ່າເອີ້ນຄືກັນບໍ່? ແມ່ນແຫຼະ ໄປລ້ຽງງົວລ້ຽງຄວາຍຍາມນະ ເອົາເລີຍ ເປັນໄປໄດ້ ກະແຊບ ເອົາຫຸ່ງບໍ່ເປັນໝາກ ຫຸ່ງພູ ບໍ່ໄດ້ຊິລັກເມືອຕຳນີ້ ແລ້ວເຂົາເຮົາ ມັນເປັນພູນະພີ່ນ້ອງ ຄືບໍລີເວົ້າຫັ້ນແຫຼະ ເປັນພູລູກນ້ອຍໆ ຕ່ຳລົງ ຕ່ຳລົງນະ ເຈົ້າຈຶ່ງບໍ່ຄ່ອຍປາກຄ່ອຍເວົ້າຢູ່ໃກ້ລາວຫັ້ນນະ ບັດໄປຢູ່ກັບຜູ້ອື່ນ ບັດຄືວ່າລ່າເລີງ ແບບຄືເປັນກັນເອງອີ່ຫຍັງຊີ້ນະ ບັດຢູ່ໃກ້ລາວ ບັດຄືວ່າແບບ ຄືຖືກບັງຄັບອີ່ຫຍັງຊີ້ນະ ນີ້ຫຼາຍຄົນເພິ່ນກໍເວົ້າຫຼາຍເດ້ ຫຼາຍ ໄປອ່ານໂລດຄອມເມັນ ເປັນເພາະຫຍັງບັດນີ້? ລາວບໍ່ປາກເລີຍ ເຂີນລາວ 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 ລາວຢູ່ໃກ້ເນາະ ລາວຢູ່ໃກ້ເລີຍເຂີນລາວໄດ໋ ແລ້ວ ເວົ້າອີ່ຫຼີ ເວົ້າອີ່ຫຼີ ຈາກໃຈອີ່ຫຼີ ເວົ້າອີ່ຫຼີ ເວົ້າອີ່ຫຼີ ຈາກໃຈອີ່ຫຼີ ເຂີນລາວ ເບິ່ງມື້ໜ້າ ໜ້າແດງຕົວະລາວວ່າ ໜ້າເຮົາແດງ ອອກແດດຫຼາຍ ບໍ່? ແມ່ນ ຖາມອີ່ຫຼີ ເອົາ ນ້ອງນິວ ໂດຍ ເຮັດຫຍອກນ້ອງເພິ່ນຊື່ໆບໍ່ ຫຼືວ່າປະມານໃດ ຫຼືວ່າຕັ້ງ ມັນ ຄາງອ່ອຍໆຢູ່ ຫິວແລ້ວ ຄືຊິຫິວແລ້ວ ລ້ຽງໝູກໍເປືອງຮຳພີ່ນ້ອງ ລ້ຽງໄກ່ກໍເປືອງເຂົ້າ ລ້ຽງງົວລ້ຽງຄວາຍໃຄແນ່ ກິນແຕ່ຫຍ້າແຕ່ເຄືອໄປ. ທັກທາຍສະບາຍດີຢູ່ທົ່ງນາ ຢູ່ທີ່ພັກອາໄສຂອງນ້ອງນ້ອຍເດີພີ່ນ້ອງເດີ ນ້ອງນ້ອຍ ນ້ອງຊີອິ້ວເຮົາເນາະ. ທັກທາຍສະບາຍດີກັນຊ່ວງແລງ ບໍລີເດີນທາງເຂົ້າມາຫານ້ອງເພິ່ນຊ່ວງບັນຍາກາດຕອນແລງໆ ມື້ນີ້ກໍໄດ້ ພະອາທິດກຳລັງລັບຟ້າເນາະ ບັນຍາກາດກຳລັງດີໆເລີຍພີ່ນ້ອງເອີຍ. ໂອ້ ເນາະ ຊີ້ແຫຼະ ປະມານນີ້ແຫຼະ ຊີ້ແຫຼະ ເພິ່ນວ່າບຸນບາບມັນແລ່ນຕາມຫຼັງເຮົາ ຊິປະມານນີ້ແຫຼະ ຕາມໄດ້ຍິນເພິ່ນວ່າໄດ໋. ເຮັດຫຍັງກໍແລ່ນຕາມໄປປະມານນີ້ແຫຼະ ເຮັດດີກໍແລ່ນຕາມປະມານນີ້ ເຮັດຊົ່ວກໍແລ່ນຕາມປະມານນີ້. ເກືອຢູ່ພີ້ເນາະ ນີ້ເນາະ ໂອ້ ອຸຍາ ເກືອໝູ ເກືອໄກ່. ບັນຍາກາດຢູ່ທົ່ງ ຢູ່ໄຮ່ຢູ່ນາເຮົາກໍຊິປະມານນີ້ແຫຼະ ລ້ຽງໝູ ລ້ຽງເປັດ ລ້ຽງໄກ່. ໂອ້ຍະ ຍາດກັນກິນປະໂທ. ອັນນີ້ຄອກມັນເລີຍບໍ່ລະ ອັນນີ້? ສະບາຍດີ ກຳລັງຊິນົບມືບໍ່? ສະບາຍດີສາວເສື້ອແດງ ສາວເສື້ອແດງໃນຕຳນານ. ເສື້ອແດງຈຸດກຳເນີດເດ້ນີ້. ເສື້ອເພິ່ນໄປຂາຍຂຽດມື້ແລກຫັ້ນ ພີ່ນ້ອງເອີຍ. ບັນຍາກາດກຳລັງຊິແລງໆເນາະ ບໍ່ມີໃຜເດ້ເນາະ ສະໝໍສະໝີເນາະ. ໂດຍ ເມືອບໍ່ແຫຼະ. ແຕ່ແມ່ນແຊບ ສາມໂຕ ເອົ້າ ເຮັດເຍີະ. ນ້ຳລະລາຍຈັ່ງອີ່ມ. ບໍ່ອີ່ມປານໃດເດ້ນ້ຳລາວ. ຈຸ້ຍ ເອົາແລ້ວນ້ຳເນາະ ອັນໃດກໍໄດ້. ນ້ຳຫຼາຍໂພດ ເຫັນວ່າ ຈະອີ່ມ. ຈະມາແຂ່ງເດ້ຊະ. ໂອ້ຍ ແມ່ເດ້. ເຫັນພະຈັນຂຶ້ນແລ້ວເດ້ພີ່ນ້ອງເອີຍ. ມື້ນີ້ 12 ຄ່ຳເນາະ. ໄປໃສບັດນີ້ລະ? ຕັກນ້ຳ. ຕັກນ້ຳກິນບໍ່? ໂດຍ. ເອົາເລີຍ ໄປຊະໄປ ຊິໄດ້ຍ່າງນຳບໍ່? ໂດຍ. ໄປເບິ່ງກ່ອນ. ຍັງບໍ່ທັນເຫັນຈັກເທື່ອຢູ່ເດ້ ໝ່ອງນ້ຳກິນເຈົ້າ. ເຫັນແຕ່ນ້ຳໃຊ້. ມີພາໃຜໄປແລ້ວບໍ່? ມີພາເຂົາບ່າວໄລ ແລ້ວກະບ່າວບີ້. ໄປຖຽງຕົວໃດເດ້ບາດນີ້? ສຸກມາແລກໆຫັ້ນ ໃຫ້ນ້ອງເພິ່ນພາໄປເບິ່ງໝ່ອງນ້ຳໃຊ້ກ່ອນ ນ້ຳຫ້ວຍ. ຢູ່ຫ້ວຍພຸ້ນ. ອັນນີ້ມາອີກທາງໜຶ່ງບັດນີ້ ຊິແມ່ນທາງໃດ? ທາງພີ້. ອັນນີ້ບໍ່? ທາງໜ້ານີ້ບໍ່? ໂດຍ ບໍ່ ຫຍັບໄປພຸ້ນອີກບໍ່? ໂດຍ. ຕາຍຄັກ ຖຽງຄົນຢູ່ພຸ້ນ. ແມ່ນແຫຼະ. ໂຕໃດເດ້ບາດນີ້ ຖຽງໂຕນີ້ບໍ່ໄດ້ມີໃຜຢູ່ບໍ່? ບໍ່. ເອົ້າ ເຈົ້າລົງຢູ່ທົ່ງ. ຫາແນວເມື່ອຍອີກແລ້ວຂ້ອຍ ຍ່າງໄກເຕີບ. ເຫັນແມ່ເຖົ້າເຈົ້າເມືອກີ້ນີ້ ເຖົ້າເມືອບ້ານ ສວນລາວຢູ່ທາງ. ໂດຍ. ເຂົ້າມານອນເຮືອນລາວອະ ເຈາະຖາມລາວ ໃຜນອນຢູ່ຖຽງລາວຊັ້ນ? ພໍ່ເຖົ້າບໍ່ ເຖົ້ານອນ ປ່ຽນກັນເມືອ. ຄັນພໍ່ເຖົ້າເມືອ ແມ່ເຖົ້າຢູ່ ຄັນແມ່ເຖົ້າຢູ່ ພໍ່ເຖົ້າເມືອ ສະຫຼັບກັນ. ໂດຍ. ອັນຖຽງ ອັນຮຽງກັນພຸ້ນບໍ່ລະ? ຖຽງໂຕນີ້ ຖຽງແມ່ເຖົ້າເຮົາຫະ. ບໍ່ ອັນທີ່ເຈົ້າໄປຕັກນີ້ໃດ໋ ເດ້ ໜອງໃກ້ໆນີ້. ໂດຍ. ດຽວຍ່າງຮອດພາກພຸ້ນນະ ແຄ່ຖອຍຊະເທົ່ານັ້ນແຫຼະ. ມາ ມາ ໂອ້ຍ ມີໝາກຫຸ່ງນຳເຮີ້ຍ. ໝາກຫຸ່ງບໍ່ມາ. ເຮີ້ຍ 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 ນີ້ບໍ່? ໂດຍ. ໄປເຂົ້າທາງໃດບາດນີ້? ເຂົ້າທາງນີ້. ອັນນີ້ ນີ້ຖຽງໃຜໂຕນີ້? ຖຽງນ້າສາວ. ເພິ່ນບໍ່ຢູ່. ໂດຍ. ອໍ ອັນນີ້ນ້ຳກິນ. ໂດຍ. ເຮີ້ຍ ໂອ້ ມັນກໍໜອງຄືກັນອັນນີ້. ໂດຍ. ເອົ້າ ເອົາ ດຽວເອົານ້ຳສ້າງຂຸດບໍ່ແມ່ນ. ແຕ່ວ່າໃສເດ້ພີ່ນ້ອງເອີຍ ໃສໆຢູ່. ນ້ຳໜອງດຽວກັບ ຄ້າຍໆດຽວກັບນາງເຮຫັ້ນນະ. ໂດຍ. ທີ່ວ່າລີໄປຫາເພິ່ນມື້ຄືນນີ້ ກິນນ້ຳໜອງຄືກັນ. ໜອງເຮືອນທາງ. ບົກບໍ່ນີ້ນາງ? ບົກ. ເດືອນ 5 ບໍ່ຮອດຊ້ຳ ບໍ່ຮອດຊ້ຳ. ໂດຍ. ຄັນບົກແລ້ວປ່ຽນໄປກິນຢູ່ໃສບາດນີ້? ພຸ້ນ ຖຽງພຸ້ນ ຖຽງ ເທິງພຸ້ນອີກບາດນີ້. ໂດຍ. ຖຽງໂຕມີໜອງພຸ້ນ. ຖຽງໂຕມີໜອງ ລ້າງແລ້ວເອົາລົງໝ່ອງເກົ່າຫັ້ນບໍ? ເຈົ້າກໍຊິຂຶ້ນເທິງພຸ້ນຕະຫວາ. ອັນລ່າງນີ້ພຸ້ນລະ ທອງພຸ້ນລະ. ໂອ້ ລ້າງລົງໝ່ອງເກົ່າ ກິນອັນເກົ່າຫັ້ນແຫຼະເນາະ ເຫັນວ່າກໍໄດ້. ແຊບເດ້. ແຕ່ວ່າງົວຄວາຍບໍ່ໄດ້ລົງມາຕິນີ້ເນາະ? ລົງ. ເອົ້າ ເຮັດ ໝາປານນັ້ນແຫຼະ ວ່າຂໍອະນຸຍາດ ມັນຊິລົງມາເລຍກິນ ມັນຫິວນ້ຳນີ້ ແຕ່ວ່າໃສເດ້ ແຕ່ວ່າໃສແຮງ ໃສແລ້ວກະໃບໄມ້ໃບຕອກກະໜ້ອຍນີ້ ທຸງພຸງລຸງລຸງຢູ່ນະ ກະປ໋ອງກະປ໋ອງ ຊິແມ່ນແມ່ນຫຍັງແມ່ຢາ. ນ້ຳລວມເລີຍຈັ່ງແຊບ. ແຊບຢູ່ ຊິວ່າໃຫ້ມັນກິນລົດຊາດມັນບໍ່ຮູ້ວ່າມັນເປັນແນວໃດນີ້. ແຕ່ໜອງໂຕຮິມທາງຊິມແລ້ວຄືນນີ້ ໜອງນາງເຮກິນນະ. ອ້າວ ບໍ່ຊິມບໍ່ໜອງ? ຊິມຢູ່ ຫຼອກໃຫ້ກັນຊິມອີກແລ້ວ. ເອີຍ ມັນຕ້ອງໃສ່ໃບເປົ້າເດີ. ໂດຍ. ຈັກລະວ່າໃບເປົ້າ ມັນຈະຫອມບໍ່? ແມ່ນ ບໍ່ຮູ້ວ່າເອີ້ນຄືກັນບໍ່? ແມ່ນແຫຼະ ໄປລ້ຽງງົວລ້ຽງຄວາຍຍາມນະ ພີ່ນ້ອງເອີຍ. ໂອ້ຍ ແຊບແທ້ໃດ ເຈົ້າລອງຊິມເບິ່ງກ່ອນດູ. ຊິມ ມັນເປັນໄປປະມານໃດ? ມີຈອກບໍ່ນັ້ນນະ? ໂດຍ. ຈອກປະຈຳ. ແມ່ນແຫຼະ. ເອົາເລີຍ. ເປັນໄປໄດ້ ກະແຊບ ມັນບໍ່ມີລົດຊາດ. ຮະ? ບໍ່ມີລົດຊາດ. ມັນບໍ່ມີລົດຊາດ. ຈັກໆໜ້ອຍໜຶ່ງ ບໍ່ພໍດີເກືອຫວາ? ເບິ່ງ ອ້າຍຊິມເບິ່ງ ຢຽບໄດ້ຢູ່ບໍ່ໄມ້ເຈົ້າ? ໄດ້ ພຸ້ນ ພຸ້ນຢູ່ເຈົ້າ ເຈົ້າບໍ່ໄດ້ເບິ່ງເຈົ້າກັບອ້າຍ ມັນຄົນລະນ້ຳໜັກກັນເນາະ ເຈົ້າກໍໄດ້. ໂອ້ຍເນາະ ເຫັນມັນຊິລົງນີ້ເດ້. ອັນດັບແລກຕ້ອງລ້າງມືກ່ອນ. ໂອ້ຍ ໂອ້ຍ ເອີ ມີຮອດກຸ້ງ. ໂດຍ. ເຢ້ຍ ນີ້ ກຸ້ງ ນີ້ເຫັນບໍ່ພີ່ນ້ອງ ກຸ້ງເດ້ ເອີຍ. ກິນນ້ອຍໆ ອັນນະ ແຊບ. ຄ້າຍໆກັນ. ໂດຍ. ນີ້ກຸ້ງ ເຫັນບໍ່? ກຸ້ງ. ເຫັນບໍ່ ກຸ້ງ? ພີ້ຢູ່ໄມ້ພີ້ກໍມີ. ຫອຍກໍ ມີ ຊອດຫອຍ ກຸ້ງກໍຫຼາຍເດ້ພີ່ນ້ອງເອີຍ. ໂດຍ. ເອີ ໄປໆໆໆ ເຮົາໄປ. ມາເຫັນນ້ຳ ໝ່ອງກິນນ້ຳນ້ອງເພິ່ນກະປະມານການກິນແຕ່ນ້ອຍຕິນະ. ໂດຍ ແມ່ນແຫຼະ. ເອີ ເບິ່ງໃຜ? ເບິ່ງງົວ. ສາວນິວເຂົ້າມາແລ້ວຕິ? ມາແລ້ວ. ເພິ່ນວ່າຊິມາອີກຢູ່ເດ້ແຫຼະ. ເພິ່ນເຂົ້າໄປພໍ້ເພິ່ນຢູ່ ເພິ່ນຊິມາຫາເຈົ້າອີກຢູ່. ແລ້ວເພິ່ນໄປຊື້ຫຍັງມາໃຫ້ເຈົ້າ? ເອົາຫຸ່ງບໍ່ເປັນໝາກ ຫຸ່ງພູ ພໍໄດ້ຊິລັກເມືອຕຳນີ້. ແລະຂອງເຮົາພຸ້ນ. ເອີ ຂອງເຈົ້າກໍມີບໍ່? ໂດຍ. ເອີ ໂອເຄ ຄ່ອຍໆ ບັນຍາກາດຕາເວັນກຳລັງລັບຟ້າ ບັນຍາກາດດີແຮງພີ່ນ້ອງ ຢູ່ທົ່ງນານ້ອງເພິ່ນ. ອາກາດ ໂອ້ ຄັກໆໆ ມາກາງເຕັນນອນຢູ່ນີ້ ໂອ້ໂຫຍ ຊິເວົ້າບໍ່ ມັນບໍ່ໜາວປານໃດ ມື້ນີ້ທຳມະດາ ມັນເປັນພູນະພີ່ນ້ອງ ຄືບໍ່ລີເວົ້າຫັ້ນແຫຼະ ເປັນພູລູກນ້ອຍໆ ແລ້ວຕ່ຳລົງ ຕ່ຳລົງນະ ຢູ່ຕີນພູເຮົາຢູ່ນີ້ກໍໄດ້ ເຮັດໃຫ້ບັນຍາກາດກໍດີ. ແລ່ນປະເລີຍ ຊຶບໆໆ ໂຕນີ້ນາໃຜລະ ອັນໄຮ່ນານີ້? ນາແມ່ເຖົ້າ. ແມ່ເຖົ້າເຈົ້າ. ໂດຍ. ດຳນຳກັນບໍ່ ດຳກໍໄດ້. ບໍ່. ເອົ້າ ເພິ່ນກໍດຳແຕ່ເພິ່ນ. ໂດຍ. ເຮັດຫຍັງໄວ້ລະ? ເຮີ້ຍ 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 ຮຶບ ໄປ. ວັນນີ້ຊິມາຫາບໍ່ເນາະ? ມາ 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 ນີ້ເພິ່ນວ່າຊິມາຢູ່ ຄັນບໍ່ປ່ຽນໃຈ ກໍເລີຍວ່າຊິເຂົ້າມາຖ້າເດີ ວ່າຊັ້ນ. ມາເທື່ອໜຶ່ງແລ້ວໃຫ້ມາມື້ຈັກເທື່ອ. ອໍ ໄດ້ກໍໄດ້ ມານີ້ຊິໃຫ້ມາອີກຢູ່. ຍັງບໍ່ຫາຍເຊົາຄິດຮອດເພິ່ນເດ້. ໂອ້ຍເນາະ ຍັງເຫັນໜ້າເພິ່ນຢູ່. ເມື່ອຍເດ້ ຢາກຫາຍໂຕໄປເດ້. ອໍ ເມື່ອຍ. ໂອເຄ ຖ້າຢູ່ລຸ່ມພີ້ເດີ. ໂດຍ ໂດຍ. ຂຶ້ນໄປໄວ້ ຖ້ານ້ອງເພິ່ນຢູ່ທາງລຸ່ມພີ້ ລະວັງໄມ້ອ້າຍແຄ່ນັ້ນແຫຼະ. ເອີ ປຶບ ປຶບ ໂອເຄ ມາພີ່ນ້ອງ ມານັ່ງຄຸຍກັບນ້ອງເພິ່ນກ່ອນສັກໜ່ອຍ. ເຮີ້ຍ ເຮີ້ຍ ຄົບເບິດເລີຍຕິ ເຄື່ອງເຮັດຫ້ອງນ້ຳຫ້ອງໃນເຈົ້າ? ຍັງ ໄມ້ ເອົາກັບສັງກະສີ. ເອີ ແຕ່ວ່ານ້ອງເພິ່ນໄປເອົາສັງກະສີຫັ້ນບໍ່ຈ້າ? ເອີ ສາວນິວເພິ່ນທໍ່ແທ່ຄົບເບິດແລ້ວນີ້. ໂດຍ. ພີ່ນ້ອງ ມີຄົບເບິດແລ້ວ ຮຽບຮ້ອຍເບິດແລ້ວ. ເອີ ຖ້າແຕ່ຊ່າງມາເຮັດນະ ຢ້ານຫຼາຍມື້ເຕີບຢູ່ເດ້ ອ້າຍວ່າເພື່ອລາວຊິມານີ້. ຫາຄົນອື່ນມາເຮັດກ່ອນບໍ່ເນາະ. ຊິຫາໃຜມາເຮັດ ມີຢູ່ເນາະຜູ້ເຮັດ ຄຸມລາຄາກໍຈັກຊິລົມກັນໄດ້ສ່ຳໃດແຫຼະ. ກິນເຂົ້າແລງແລ້ວຕິ? ຍັງ. ໄດ້ຫຍັງກິນແລງ? ຕົ້ມໄຂ່ໄກ່. ຮະ? ຕົ້ມໄຂ່. ຕົ້ມໄຂ່. ໂດຍ. ມາແຕ່ໃສ? ໄຂ່ບ່າວພັດໄຊຊື້ມາມື້ຊືນໜຶ່ງ. ໂດຍ ໂດຍ ກິນຕົ້ມໄຂ່ແລ້ວກໍແລ້ວໄປ. ໂດຍ. ບໍ່ໄດ້ເມືອຫຼິ້ນບຸນບໍ່? ບຸນ. ເອົາ ນາຄຳໃຕ້. ບໍ່ ມີບຸນ ໄກໂພດນາຄຳໃຕ້. ຮະ? ໄກໂພດນາຄຳໃຕ້. ໄກໂພດ. ບໍ່ໄກດອກ ຕໍ່ໆກັນຫັ້ນ. ເຮົາບໍ່ມີລົດ. ຄັນມີລົດນີ້ໄປໄດ້ນີ້ເນາະ. ບໍ່ ກໍບໍ່ວ່າ ບໍ່ຫານໄປ ຢ້ານຜີ. ແມ່ນຄວາມເຈົ້າຢູ່ ມັນຊິມີບໍ່ ຜີຄຸມ ນາຄຳໃຕ້ມີຜີປາສາດຢູ່. ກໍແມ່ນຢູ່ດອກຜີປາສາດ ແຕ່ວ່າມີຄົນເຫັນບໍ່? ແມ່ນ. ເວົ້າໄປອີກແລ້ວເຈົ້າ. ເອົ້າ ຖາມແມ່ເຮົາຫາ ມັນເວົ້າໃຫ້ຫຼອນອີກແລ້ວ. ເອົາ ອີ່ຫຼີ ເຮົາເວົ້າອີ່ຫຼີນີ້ ມັນຍັງກາງຄືນແຫຼະ ດຶກມາແລ້ວມັນອອກ. ເອົາ ເຮງດີວັນສິນ ອ່ະ ໄປເບິ່ງ ຫັ້ນນະ. ມັນອອກ ລາງເທື່ອກະ ໃນທາງນີ້ຄືກັນ ເຈົ້າວ່າ ທາງເມືອນີ້ ທາງຜີປາສາດ ບ່ອນປ່າອ້ອຍ ມັກອອກຄືນ ມັນມີຜີເຜດມາ ເຈົ້າວ່າ ອີ່ຫຼີນີ້. ບໍ່ໄດ້ແມ່ນທາງເມືອນີ້ຕິ? ບໍ່ ທາງເມືອນີ້ບໍ່ເຄີຍເຫັນຈັກເທື່ອ. ໂອເຄ. ແຕ່ທາງນາຄຳໃຕ້ຂະເຈົ້າເຫັນອີ່ຫຼີ. ເຫັນເປັນແບບໃດ? ໃຜເຫັນ? ເຂົາຂະເຈົ້າວ່າ ຄົນແຖວບ້ານ. ໂດຍ. ມັນຍ່າງອອກມາເດິກລະ. ພວກຂຶ້ນລົດຈັກລົດຫຍັງອອກມາ. ຍາມສົກວັນສິນຂະເຈົ້າເຫັນເດ້. ຢ່າດອກ ອ້າຍບໍ່ໄດ້ຢູ່ເດິກດອກ 7-8 ໂມງປານນັ້ນແຫຼະ ຢູ່ແຕ່ເກົ່າກໍໄດ້ ບໍ່ທັນອອກຕິຊ່ຳນະ. ບໍ່ຮູ້ແຫຼະ. ເວົ້າແຕ່ຢ້ານກໍໄດ້. ເດ້ ມາເດ້ ໂອກໆມາ ສຽງລົດເພິ່ນ ຄືເຫັນໂດດກອດກັນນຶກທຶກວານນີ້ບໍ? ແມ່ນແຫຼະ ດີໃຈເດ້. ເກີນໄປແລ້ວເຈົ້ານີ້. ອ້າວ ໂອ້ຍເນາະ ເຮົາເປັນຜູ້ຍິງນະ ເກັບອາການ ເກັບອາການບໍ່ໄດ້ເດ້ ຕອນນັ້ນແບບ ເກັບອາການບໍ່ຢູ່ເລີຍ. ໂດຍ. ໂອ້ຍ ພີ່ນ້ອງເອີຍ ຊິອອກໂຕແຮງກວ່າຜູ້ຊາຍອີກລະບາດ. ມັນເວົ້າຍາກເນາະ. ໂດຍ. ລີລາຢູ່ ເຮັດຫຍັງກໍບໍ່ເຮັດຕິ. ແມ່ນ. ຄືເວົ້ານຳນ້ອງເພິ່ນ ເວົ້າໃຜເວົ້າວ່ານີ້ ມັນເວົ້າຍາກ ຜູ້ຊາຍຫຼິ້ນໂຕເດ້ບາງທີ. ໂດຍ. ບໍ່ໄດ້ວ່າໃຜດອກ ໄປຫາເອງຊະ ຄຸບເອງ ຄຸບເອົາ. ຍາກເນາະ. ມາຫາຍາກກໍໄປຫາເອງຢູ່ເຮືອນ ຮຽບຮ້ອຍ ຊິໜີໄປໃສລອດ. ບໍ່ມີເງິນແຕ່ງ ແຕ່ງເອງບາງຄົນ. ອ້າວ ບໍ່ເຫັນບໍ່ຊຸມື້ນີ້? ແມ່ນແຫຼະ. ເອົາ ຜູ້ຍິງແຕ່ງເອົາ. ໂດຍ. ຢາກໄດ້ແຮງເດ້. ບາງຄົນກໍຫາເງິນແຕ່ງນຳກັນ. ໂອ້ ເຮົາຊິບໍ່ແຕ່ງເອົາລາວບໍ່ບາດ? ໂອ້ ຂາຍງົວແມ່ເຮົານີ້ນະ ບໍ່ເຖິກນີ້ຄ່ະ. ເອົາ ລາວບໍ່ມັກຈັກເທື່ອເນາະ. ປ້າ ເປັນຂ່າວໜ້າໜຶ່ງໂລດ. ໂດຍ. ເຊື່ອຂ້ອຍໂລດ. ຍັງບໍ່ທັນຄ່ອຍເຫັນໃນບ້ານເຮົານີ້. ໂດຍ. ມີແຕ່ເຫັນຢູ່ຝັ່ງໄທວ່າເຫັນກໍດົນໆເທື່ອດອກ ທີ່ວ່າຜູ້ຍິງແຕ່ງເອົາຜູ້ຊາຍນະ. ໂດຍ. ລ່າສຸດນີ້ກໍອັນນັ້ນເດ້ ມີຜູ້ຍິງມີຜົວສອງຄົນເດ້ ໄດ້ເຫັນແລ້ວຫວາ? ເຫັນ. ອັນແຝດນະ. ໂດຍ. ອັນແຝດນະ. ເຫັນ. ຈັກແນວໃດນະ ກໍດົນໆຊິເຫັນເທື່ອນະພີ່ນ້ອງ ແນວມັນແປກໆ. ຄັນເຈົ້າເຮັດໄດ້ນີ້ກໍໂຢ ເຂົ້າຊາແລ້ວ ຮັບຮອງເຈົ້າໄປທາງໃດມີຄົນຮູ້ຈັກເຈົ້າເບິດອ້າຍວ່າ. ໂດຍ. ຂຶ້ນໜ້າໜຶ່ງແລ້ວນະ ໃນເຟສນີ້ ຂຶ້ນຟີດໂລດ. ນ້ອງນ້ອຍແຫ່ໄປແຕ່ງນ້ອງນິວ ແຕ່ກໍໂຕນ້ອຍອັນດຽວກັນໄດ໋ພີ່ນ້ອງເອີຍ ນ້ອຍນິວ ນິວນ້ອຍ. ໂດຍ. ຄອງກັນຢູ່ໃດຊື່. ເນາະ ລາວລີລາເດ້ ວ່າມັກກໍບໍ່ມັກ ເຮັດແນວໃດກໍບໍ່ເຮັດຢູ່ ໂດນກອດແລ້ວລະຫວານ. ບໍ່? ໂດຍ. ໂອ້ ຕາຍ ຕໍ່ໄປຊິເຮັດແນວໃດເດ້ເນາະ. ມັນມາລະຄົນ ເຫັນວ່າໄປສຸດຄວາມມາເດ້. ໂອ້ຍ ແຕ່ແນວໃດກໍຢ່າ ພີ່ນ້ອງເພິ່ນມັກຄລິບໂຕນັ້ນທີ່ສຸດເລີຍ ໂຕອ້າຍ ໂຕບໍລີຖ່າຍນ້ອງເພິ່ນຊ້ອນລົດຈັກກັນນະ. ໂດຍ. ເພິ່ນຍັງຖ່າຍມາ ຍັງເວົ້າແລ້ວເວົ້າອີກຢູ່ ມັກແຮງວ່າຊັ້ນ. ໂດຍ. ຫຼາຍ. ເພິ່ນກະແຊັດມາເວົ້າອັນນັ້ນເຮົາຢູ່ມື້ຄືນ ເພິ່ນວ່າເພິ່ນມັກ ເພິ່ນວ່າ. ແມ່ນ. ໂອ້ຍ ເມື່ອຍເດ້ ພີ່ນ້ອງເອີຍ ມັນເປັນໄປແນວນັ້ນເນາະ. ໂດຍ. ດຽວນີ້ນ້ອງນິວພຶດມືອອກ ທາງນີ້ກອດ ທາງນັ້ນຢ້ານແລ້ວ. ຢ້ານແລ້ວທາງນັ້ນ. ເອີ ທາງນີ້ພຶດ ທາງນີ້ກອດ ທາງນັ້ນພຶດອອກ. ເບິ່ງລາວມາ ເບິ່ງເດີ ເຮັດຫຍອກກັນຈັກໜ້ອຍ. ໂດຍ. ປຸ້ນລາກລົງທົ່ງນາ. ລາວຊິບໍ່ຮ້ອງຫວາ? ເມື່ອຍເດ້. ຜູ້ນັ້ນບໍ່ໄດ້ກ້າໃດ ບາງທີມັນຢາກ ໂດຍ. ຄຶງໆ ໜ້ອຍໜຶ່ງນະ. ໂດຍ. ເປັນເບິດຄູ່ຄົນແຫຼະພີ່ນ້ອງ. ຜູ້ນີ້ບໍ່ໄຫວລະ ໃສ່ໂລດທາງນີ້. ໂອ້ ວ່າຊິມັກກໍບໍ່ມັກ. ບໍ່ແມ່ນບໍ່ມັກ ມັກຢູ່ ໂດຍ ແຕ່ສະແດງອອກບໍ່ເປັນຫັ້ນນະ ຄວາມໝາຍວ່າ. ໃຄຢູ່ ຄັນແບບນັ້ນກະ ມັນບໍ່ກ້າສະແດງອອກ ມັນຍັງແບບເກັກໆ ໜ້ອຍໜຶ່ງ. ເວັນນີ້ ເວັນນີ້ ອັນເພິ່ນໃຫ້ເຮົາມານັບເງິນ ຈັກເພິ່ນເວົ້າອີຫຍັງ ຢ່າເລີກເດີນ້ອຍວ່າ ຈັກອີຫຍັງເຮົາ ເຮົາກໍບໍ່ໄດ້ຖາມ ບໍ່ໄດ້ເຮັດ ບໍ່ໄດ້ຍິນເລີຍ. ຢ່າເລີກ ຢ່າເລີກຫຍັງ? ຈັກ. ດຽວມາແລ້ວຊິຮ້ອງມັນໃຫ້ກ່ອນ. ຢ່າເລີກຮັກຂ້ອຍເດີ ຊິບອກ ຫຼືວ່າຈັ່ງໃດ? ຈັກແຫຼະ ເຮົາກໍບໍ່ໄດ້ຍິນເລີຍ. ຈັກລາວເວົ້າອັນນີ້ແບບຊີ້ນະ ຈັກລາວເວົ້າເລື່ອງຫຍັງ ຈັກລາວໝາຍເຖິງແບບໃດ. ພີ້ ພີ້ ມາພີ້ ມາພີ້ເດີ ພີ້ມາກົກເຊືອກພີ້ ຖ້າຢູ່ເດ້ ຖ້າຢູ່ ຖ້າຢູ່ ສາວເສື້ອແດງຖ້າຢູ່. ເອີ ແລ້ວຈັ່ງເວົ້າກັນ ນີ້ມາພີ້ກ່ອນ. ເອົ້າ ອັນນີ້ກະຫຍອກນ້ອງໆເພິ່ນເດີ ພີ່ນ້ອງເດີ ຢ່າວ່າກັນເດີ ຢ່າດຣາມ່າກັນເດີ ໃຫ້ນ້ອງໆເພິ່ນຜູ້ບ່າວຜູ້ສາວເດ້ ກໍແລ້ວແຕ່ດອກ. ເບິ່ງ ມາແລ້ວ ມາແລ້ວ ຊິເຮັດແນວໃດຫັ້ນ ຄົນບໍ່ແຮງອັນນັ້ນຢູ່ຊ້ຳ. ຮະ? ບໍ່ໄດ້ເຮັດຫຍັງແລ້ວ ນ້ອງເພິ່ນນັ່ງຖ້າເຈົ້າຢູ່. ມາໄວໆເດ້ ຂີ້ຮ້ອນເດ້. ມານັ່ງຢູ່ກົກເຊືອກພີ້ນະ ນັ່ງຄຸຍກັບນ້ອງເພິ່ນ. ເອີ ພີ້ລະ ໄຟນະ ຢືມແດ່ ພີ້ກ່ອນ ນັ່ງຖ້າເຈົ້າ ຂະງຸບຢູ່ຫັ້ນນະ. ຖ້າຫຍັງ? ແລ້ວຈັກໜ້ອຍ ຈັກໜ້ອຍຊິປິດຄລິບແລ້ວໄດ໋ ວ່າຊິບໍ່ເຫັນເຈົ້າແລ້ວກີ້ນີ້. ຈັກໜ້ອຍຊິຈົບແລ້ວ ຫາ ໄປກໍໄປນັ່ງໃກ້ເລີຍ. ສະບາຍດີເດີ. ມາກັບໃຜນະ? ມາຮອດ ມາຜູ້ດຽວ. ເອີ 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 ດີແລ້ວ ຊິຖ້າອອກເມືອພ້ອມຊັ້ນນະ. ນ້ອງເພິ່ນວ່າແຮງເຫັນຜີເຫັນຫຍັງຫຼາຍຢູ່. ແມ່ນລະ. ດີນີ້ ດີ ແທ້ ແທ້. ໃຜເຫັນ? ຈັກຄົນ. ແຕ່ວ່າເຈົ້ານະບໍ່ເຄີຍເຫັນບໍ່? ໄດ້ຍິນແຕ່ເພິ່ນເວົ້າຕໍ່ໆກັນມາຊື່ແມ່ນບໍ່? ແມ່ນ. ຮະ? ຄົນເວົ້ານີ້ບໍ່ໄດ້ເຫັນຈັກເທື່ອ. ຈັກວ່ານີ້ແຫຼະ ມັນເວົ້າຕໍ່ກັນນະ ປາກຕໍ່ປາກມາ. ເອີ ຄ້າຍໆຜູ້ໃຫຍ່ຕົວະເດັກນ້ອຍ ແລ້ວມັນກະ ເລີຍເປັນເລື່ອງມາ. ເປັນເລື່ອງ ເປັນເລື່ອງ. ບໍ່ໄດ້ຕົວະໃດນີ້ໃດ. ຮະ? ບໍ່ໄດ້ຕົວະໃດ. ອັນໄປເບິ່ງແມ້ວັນສິນ ເຂົາບໍ່ເຊື່ອເຮົາ ເຂົາບໍ່ເຊື່ອ. ຊິໄປນັ່ງເຝົ້າເບິ່ງຜີຊິ. ບໍ່ໄດ້ ອາຍເຮັດກາຍໄປຜ່ານໄປ. ມັນກໍໄປເລື້ອຍຢູ່. ມື້ນັ້ນກໍວັນສິນ ມື້ກ່ອນນັ້ນກໍ ແມ່ນມື້ມັນບໍ່ອອກບໍ່? ຄັນເດິກຄືເຈົ້າເວົ້າບໍ່ຈັກແຫຼະ. ເອີ ເຄີຍບໍ່ໄດ້ໄປຫາຂຽວນະ ມີກັນ ມີ ມັນສະຫຼັ້ນໃບໄມ້ໄດ໋. ຜີໄດ໋. ໄປຈັກຜີຈັກຄົນ ມັນສະຫຼັ້ນໃບໄມ້. ອີ່ຫຼີນີ້ບໍ່? ອີ່ຫຼີ. ຊິຕີເນາະ ບໍ່ກອດເນາະ. ເອີ ຄຸມເອົາແຮງເດ້ຕິເຮີ້ຍ. ບໍ່ໄດ້ເດ້ແບບນີ້. ໂອ້ຍ ໃຫ້ໄດ້ຍິນມາຫຼາຍແລ້ວ. ໄປເຫັນນ້ອງພອນຢູ່ພະລານອີກກໍເວົ້າໄປຊີ້ແຫຼະ. ແຮງວ່າ ແນ່ ໂດດລົງມາເດ້. ຈັກແມ່ນຫຍັງ ມີຢາແຂນ ລອຍຄໍຢູ່ງ່າໄມ້ງ່າຫຍັງ ໂອ້ຍ ເວົ້າທາງມາໂລດໄດ໋ ທາງອອກໄດ໋ນັ້ນກໍໄດ້. ໂດຍ ເປັນໂລງ ແຮງຕາຢ້ານເລີຍນະ ເປັນໂລງສົບໂລງຫຍັງຂວາງທາງຂວາງຫຍັງໄວ້ວ່າຊັ້ນ. ໂອ້ຍ ຂະນ້ອງຈົນລອຍພຸ້ນແຫຼະຕອນນັ້ນກະ. ຢ້ານ ຊີ້ແຫຼະ ມືດໆ ຊີ້ແຫຼະ ຢູ່ຜູ້ດຽວມື້ວັນສິນ ຢູ່ທາງເມືອວ່າຊັ້ນ. ໂດຍ ກໍເລີຍວ່າເປັນຈັ່ງໃດກໍເປັນແຫຼະວ່າ ຈັ່ງໃດກໍຊິເມືອຢູ່. ກຳລັງເວົ້າກັບນ້ອງ ຫຍອກເວົ້າພື້ນເຈົ້າຢູ່ກີ້ນີ້. ບໍ່ ນ້ອງເພິ່ນວ່າ ວ່າຢູ່ ນັ່ງສຳພາດນ້ອງເພິ່ນກໍຈຳ. ບໍ່ ເວົ້າອີ່ຫຼີບໍ່? ນ້ອງເພິ່ນວ່າເວົ້າຍາກເວົ້າຊາຫຼິ້ນໂຕຢູ່ວ່າຊັ້ນ. ໂດດກອດເອົາໂລດລາວວ່າ ວານນີ້ກໍໄດ້ລາວວ່າ. ເພິ່ນຫຼິ້ນໂຕເດ້. ບໍ່ ອ້າຍຄືກັນໄດ໋ ອ້າຍຄືກັນ ອ້າຍ. ໂດຍ ຄັນວ່າອັນນັ້ນກໍຢາກເກັກໜ້ອຍໜຶ່ງໄດ໋. ໂດຍ ເປັນນີ້ອີ່ຫຼີ. ຜູ້ຊາຍນະ ສ່ວນຫຼາຍນະ ຢາກເກັກໆ ໜ້ອຍໜຶ່ງ. ໂດຍ ເອີຍ ລາວວ່າຄັນວ່າງົວແມ່ຫຼາຍ ເຮົາຈະຂາຍງົວແມ່ໄປແຕ່ງນັ້ນແຫຼະ ລາວວ່າ ລາວເວົ້າມາອີ່ຫຼີກີ້ນີ້ນະ. ອີ່ຫຼີ. ອ້າຍກໍເລີຍວ່າ ບໍ່ ເປັນຂ່າວໜ້າໜຶ່ງແລ້ວເດ້ວ່າ ເຈົ້າເຮັດນັ້ນນະວ່າ. ແຕ່ງຜູ້ຊາຍ. ໂອ້ ມັກເນາະ ຫຼິ້ນໂຕຫຼາຍ. ເອົານະ ເຮີ້ຍ ເວົ້າອີ່ຫຼີໄປ. ເອົາຫຍັງ? ອ້າຍຊິຈ່າຍໂຕະເຈົ້າດອກ ຈັກລ້ານຈັກໃດໄປ. ໂອ້ໂຫ ຊິຕື່ມໃຫ້ໄປ. ຮັບຮອງພີ່ນ້ອງເອີຍ ຂຶ້ນຟີດແທ້ໆ. ຂຶ້ນຟີດ ຂ່າວນີ້ອີ່ຫຼີ ອີ່ຫຼີ. ເຈົ້າໄປໃສບໍ່ມີໃຜບໍ່ຮູ້ຈັກເຈົ້າ ໄປດຽວກັບນ້ອງແປ້ງ. ໂດຍ ນ້ອງແປ້ງນີ້ຮູ້ຈັກເບິດ. ມັນບໍ່ໄດ້ໜ້າກຽດເດ້ແຫຼະ ແຕ່ວ່າ ໂດຍ ຜູ້ຖືກຽດຖືຍົດກໍອາດຊິ ພີ້ແຫຼະ ທາງຜູ້ເຖົ້າຕານາຍພີ້ແຫຼະວ່າ ໂອ້ ໂພດດອກ. ບໍ່ອາຍບ້ານອາຍເມືອງເຂົາບໍ່ ໄປແຕ່ງ ເພິ່ນວ່າ ຜູ້ຊາຍເພິ່ນວ່າ ຊິໄປແນວນັ້ນໃດ໋. ໂດຍ ມາພົບກັນແລ້ວ ຖາມຈັກໜ່ອຍ ຊິຈົບຄລິບແລ້ວ ມັນຊິເດິກ ພີ່ນ້ອງເອີຍ. ຊິຖາມແນວໃດເດ້ ກໍເດີ ອັນນ່າ ອັນຄືນ້ອງນ້ອຍນີ້ກໍຖາມແລ້ວມື້ນະ ວ່າເວລານ້ອງນ້ອຍຢູ່ກັບເຈົ້າສອງຄົນຫັ້ນນະ ໃກ້ໆ ນ້ອງນິວນີ້ນະ ແບບວ່າມັນບໍ່ລ່າເລີງຫັ້ນນະ ແບບຄືກົດດັນອີ່ຫຍັງຈັກຢ່າງອີ່ຫຍັງແບບຊີ້ນະ ມັນເປັນວັດໃດວັດໜຶ່ງຫັ້ນນະ ເຈົ້າເວົ້າໃຫ້ອ້າຍຟັງດູ. ເຮົາບໍ່ ບໍ່ ຜູ້ນີ້ກ່ອນ. ເອົາຜູ້ນີ້ກ່ອນເລີຍ. ອ້າຍຖາມເຈົ້າ. ບໍ່ ຖາມຜູ້ນີ້ກ່ອນເລີຍ. ຖາມຫຍັງອ້າຍ ລາວຮູ້ຈັກອ້າຍຢູ່. ລາວຮູ້ບໍ່? ບໍ່ FC ເວົ້າເຈົ້ານະ ແຕ່ອ້າຍຖາມເຈົ້າເທື່ອໜຶ່ງແລ້ວມື້ນະ. ໂດຍ ຈັ່ງໃຫ້ເຈົ້າເວົ້າສູ່ອ້າຍນິວຟັງຫັ້ນນະ. ໂດຍ ວ່າເປັນຫຍັງເຈົ້າຈຶ່ງບໍ່ຄ່ອຍປາກຄ່ອຍເວົ້າຢູ່ໃກ້ລາວຫັ້ນນະ ບັດໄປຢູ່ກັບຜູ້ອື່ນບັດຄືວ່າລ່າເລີງແບບ ຄືເປັນກັນເອງອີ່ຫຍັງຊີ້ນະ ບັດຢູ່ໃກ້ລາວບັດຄືວ່າແບບຖືກບັງຄັບອີ່ຫຍັງຊີ້ນະ. ນີ້ຫຼາຍຄົນເພິ່ນກໍເວົ້າຫຼາຍເດ້ ຫຼາຍ ໄປອ່ານໂລດຄອມເມັນ. ເປັນເພາະຫຍັງບັດນີ້? ລາວບໍ່ປາກເລີຍ ເຂີນລາວ. ເຂີນລາວ ເຂີນລາວ. ລາວຢູ່ໃກ້ເນາະ ລາວຢູ່ໃກ້ເລີຍ ເຂີນລາວໄດ໋. ແລ້ວ ເວົ້າອີ່ຫຼີ ເວົ້າອີ່ຫຼີ ຈາກໃຈອີ່ຫຼີ ເວົ້າອີ່ຫຼີ ເວົ້າອີ່ຫຼີ ຈາກໃຈອີ່ຫຼີ ເຂີນລາວ. ເບິ່ງມື້ໜ້າ ໜ້າແດງຕົວະລາວວ່າ ໜ້າເຮົາແດງ ອອກແດດຫຼາຍ. ບໍ່? ແມ່ນ. ໂອ້ຍເນາະ ອັນຜູ້ຂັດຈັງຫວະນີ້ກໍໄດ້ ຊ່າງວ່າຈະເບິ້ນ ກຳລັງຊິໄດ້ເລືອກ. ບໍ່ໄດ້ມີຫຍັງກົດດັນບໍ່? ມັນເປັນໃດບໍ່? ບໍ່ ບໍ່ໄດ້ມີ ແບບເຂີນນະ. ບໍ່ແມ່ນວ່າອ້າຍສໍ້ໄດ໋ ຢ່າຫາວ່າອ້າຍສໍ້ເລື່ອງເຈົ້າໄດ໋. ໂດຍ ໂດຍ ມັນ ເຮົາຢູ່ນຳກັນແລ້ວມັນກໍແບບວ່າ ມັນມີຫຍັງກໍຖາມກັນຫັ້ນນະ. ໂດຍ ເພາະວ່ານ້ອງເພິ່ນວ່າ ຄືວ່າຢູ່ກັບອ້າຍກໍຢ່າ ວ່າລີມາຖ່າຍ ນ້ອງເພິ່ນກໍເວົ້າທຳມະຊາດ ຢາກເວົ້າຫຍັງກໍເວົ້າ ບັດຢູ່ນຳນ້ອງນີ້ພັດປຶກ ບໍ່ເວົ້າຕິ ໄປອີກແບບໜຶ່ງໄດ໋ບາດນີ້. ຊື່ໆຕິ. ລາວໃຫ້ເຫດຜົນວ່າເຈົ້າກໍບໍ່ຄ່ອຍເວົ້ານຳລາວ ລາວວ່າ. ບໍ່? ຊື່ໆຢູ່ ລາວວ່າ ຮອດບໍ່ຢາກຖາມຢາກຫຍັງ ລາວວ່າ. ແມ່ນບໍ່ນ້ອງ? ເອົ້າ ອ່ອນບໍ່ລີ ມື້ນັ້ນໄປເບິ່ງກ່ອນນຳຄລິບ. ບໍ່? ມື້ນັ້ນເດ້ ບໍ່ປາກບໍ່ເວົ້າ ລາວວ່າ ກິນເຂົ້າກໍກິນຊື່ໆ ງຸຍໆກິນ ລາວວ່າ. ມັນຫິວຕິ. ໂອ້ຍ ເຖິງຍາມມັນຫິວມັນກໍບໍ່ປາກເດ້ເນາະ. ມັນ ໂຕນີ້ເຂົ້າໃຈຢູ່ ເຂົ້າໃຈຢູ່. ຄົນມັນແບບວ່າມັນ ຜູ້ບ່າວກັບຜູ້ສາວຢູ່ໃກ້ກັນຫັ້ນນະ ຢາກເວົ້າຫຍັງກໍຢ້ານຜິດເດ້ບາດນີ້. ມັນຈັກແນວໃດແນວໃດຢູ່. ກັບທາງນ້ອງນິວນີ້ກະໄປອີກແບບໜຶ່ງ ເພິ່ນຢ້ານເຈົ້າຫັ້ນຫຼອກນ້ອງເພິ່ນ FC ນະ ຢ້ານເຮົານີ້ຫຼອກ ແມ່ນ ຈັກໃບຫຼອກໃຜ. ທາງນ້ອງນິວນີ້ແບບນີ້ໄດ໋ ສຽງເພິ່ນແຕກມາແບບນີ້ ໂດຍ ເພິ່ນວ່ານ້ອງ ຄືທາງນ້ອງນິວນີ້ ຢ່າຫຼອກ ຖ້າບໍ່ຮັກນ້ອງນ້ອຍອີ່ຫຼີນະ ຢ່າຫຍອກເພິ່ນເດີ ອີ່ຫຍັງຊີ້ນະ ຢ່າເຮັດໃຫ້ນ້ອງເພິ່ນເສຍໃຈເດີ ອີ່ຫຍັງຊີ້ນະ ເພິ່ນລະເວົ້າໄປແນວນັ້ນ. ຈັກໃບຫຼອກໃຜຄູ່ມື້ນີ້. ເອົາ ອ້າຍຖາມອີ່ຫຼີ ເອົາ ນ້ອງນິວ ໂດຍ ເຮັດຫຍອກນ້ອງເພິ່ນຊື່ໆບໍ່ ຫຼືວ່າປະມານໃດ ຫຼືວ່າຕັ້ງ ມັນກະມີຫຍອກແດ່ ແລ້ວກະແດ່ແຫຼະ ກໍເບິ່ງກັນໄປ ຖ້າເວົ້າຊັ້ນຊະເນາະ ຍັງບໍ່ກ້າເວົ້າເຕັມປາກນະ ນ້ອງເພິ່ນກະ ຕາມເບົາລີຮູ້ມານີ້ແບບ ກະຈັກຊິວ່າຕາມ ຕ່າງຫຍອກຕ່າງແກມອີ່ຫຼີນະ ວ່າຊັ້ນຊະ ໂດຍ ຕ່າງຜູ້ບ່າວກັບຜູ້ສາວເດ້ ມັນຊິເໝືອນນ້ອງບ່າວເຈັບກັບນ້ອງເດີມຢູ່ລາວໃຕ້ ບ່າວຕູນກັບນາງບອງ ຊິປະມານນັ້ນ ແລກໆກໍເຮັດຫຍອກກັນນີ້ແຫຼະ ເອົາໄປມາມັກກັນອີ່ຫຼີໄດ໋ ບັດນີ້ໄດ໋ ທາງອ້າຍຕຽງເລົ່າໃຫ້ຟັງດອກ ແບບວ່າ ຈົນໄຫ້ຈົນຫຍັງອຶກກະທຶກວ່າຊັ້ນ ແລກໆກໍວ່າຊິເຮັດເວົ້າຫຍອກເວົ້າຫຍັງກັນນີ້ແຫຼະ ວ່າເອົາໄປມາພັດມັນຢູ່ໃກ້ກັນຄູ່ມື້ຄູ່ມື້ແລ້ວບັດນີ້ ຫຍອກກັນຄູ່ມື້ ມັນ ເອົາ ອັນນີ້ກໍຖ້າເບິ່ງພີ່ນ້ອງ ຊິລົງເອີຍແນວໃດເນາະ ໂດຍ ເຮົາກໍຍັງບໍ່ທັນຕັດສິນວ່ານ້ອງເພິ່ນ ຈັກໃຜຊິຕົ້ມໃຜນະ ເອົາ ເວົ້າງ່າຍກໍເອົາ ຢູ່ໃນໃຈເຮົາ ເຮົາບໍ່ຮູ້ໄດ໋ໂຕນີ້ເນາະ ໂດຍ ວ່າໃຜຊິແນວໃດ ມັນຢູ່ໃນໃຈເດ້ ຄືເພິ່ນເວົ້າວ່າຮູ້ໜ້າບໍ່ຮູ້ໃຈຫັ້ນແຫຼະ ໂດຍ ອັນນີ້ມັນເລື່ອງຈິງເລີຍເດ້ຕອນນີ້ພີ່ນ້ອງ ເບິ່ງໆກັນໄປ ໂດຍ ພໍແລ້ວ ບັດນີ້ແຫຼະ ເຈົ້າໂດດກອດລາວຫຍັງ ເຮັດເລື່ອງຫຍັງມື້ວານ ອ້າຍກໍບໍ່ໄດ້ເບິ່ງຄັກ ອັນຊິກອດອີກກໍໄດ້ ຊິຈົບແລ້ວ ມັນແຮງຍາວ ມັນຊິຍາວແລ້ວ ຫາໂອກາດບໍ່ໄດ້ເດ້ ກໍດີໃຈແດ່ ແລ້ວກໍຫາໂອກາດບໍ່ໄດ້ ກໍເລີຍມື້ວານນີ້ຫາໂອກາດໄດ້ ວ່າກໍໂດດກອດລາວແຫຼະ ບໍ່ ເລື່ອງຫຍັງລະດີໃຈ ເລື່ອງຫຍັງວານນີ້ ມີເງິນ ເພິ່ນສະພາຍເງິນເດ້ ເງິນຫຍັງອັນນັ້ນນ້ອງນິວ ເງິນຫຍັງ ສະພາຍເງິນຈັກລ້ານ ເພາະວ່າ 10,000 ເອີ ຢ່າວ່າລ້ານບາດ 10,000 ບໍ່ ໂດຍ ຊິມາເຮັດຫ້ອງນ້ຳບໍ່ ໂດຍ ເຫຼືອແລ້ວວ່າຫ້ອງນ້ຳນີ້ ແມ່ນ ຄະແນນວ່າລວມເບິດເລີຍກໍເຫຼືອແລ້ວ ເຫຼືອນຳອ້າຍກະຍັງເຫຼືອ 1,900,000 ແບ່ງໃຫ້ເພິ່ນໃຊ້ 200,000 ມື້ນະ ແຕ່ກີ້ວ່າ 2,100,000 ແບ່ງໃຫ້ 200,000 ຍັງເຫຼືອລະ ຕີໄປ 2,000,000 ຊະ ນຳເຮົານະມີຢູ່ 7,700,000 ກີບ 10,000 ແລ້ວເດ້ຫັ້ນເນາະ ຟັງເບິ່ງ ເຫຼືອກໍບໍ່ອຶດດອກແນວເຮັດ ໂດຍ ຍັງເຫຼືອເພິ່ນ ຄວາມຝັນເພິ່ນຢາກໄດ້ລົດຈັກເດ້ ໄດ້ລົດຈັກຕິເຮີ້ຍ ໄດ້ລົດຈັກ ໂດຍ ບໍ່ຊັ້ນກະເບິ່ງ ຄັນມັນເຫຼືອ ຫາກແນ່ໆລະເຫຼືອນະ ຄິດວ່າ ຢາກໄດ້ລົດຈັກຕິເຮີ້ຍ ຄັນມີລົດຈັກ ຄັນລະຫວ່າງລົດຈັກກັບເດີ່ນເຮືອນ ຊິເອົາຕົວໃດກ່ອນ? ເອົາເຮືອນ ເອົາເດີ່ນເຮືອນກ່ອນເນາະ ໂດຍ ດິນບໍ່? ໂດຍ ໄປຖາມເບິ່ງແດ່ ອັນເຈົ້າເວົ້ານຳອ້າຍມື້ນະເດີ ໂດຍ ໃຫ້ພໍ່ແມ່ໃຫ້ໃຜກໍໄດ້ຖາມເບິ່ງ ເສີບໆເບິ່ງ ໂດຍ ລາຄາເທົ່າໃດ? ຖາມເບິ່ງແຫຼະ ອ້າຍຢາກໄປຖ່າຍຄລິບໃຫ້ເພິ່ນເບິ່ງ ໂດຍ ວ່າພໍຊື້ພໍໄປພໍມາບໍ່ ກຳລັງເງິນກະເງິນມັນເຫຼືອໂຮມໆກັນ ເອົາ ກໍຊື້ໃຫ້ເນາະ ມັນບໍ່ຍາກເດ້ໂຕນີ້ ເພາະວ່າຄວາມຝັນເຈົ້າກໍມັນແນວນັ້ນຢູ່ແລ້ວເດ້ ໂດຍ ໃກ້ໆໝ່ອງນ້ອງເພິ່ນຂາຍຂຽດມື້ນັ້ນ ພີ່ນ້ອງເອີຍ ທາງຂ້ອຍຖຽງນ້ອງອີຫັ້ນ ນ້ອງເພິ່ນວ່າໄດ້ ຫຼຸບເຂົ້າໄປຫັ້ນໜ້ອຍໜຶ່ງ ໂດຍ ກໍພໍດີແລ້ວ ພໍດີງາມເລີຍ ໂດຍ ອັນຢູ່ຫັ້ນກໍ ມີທາງຊອຍເຂົ້າໄປຈຸດເຈືອເນາະ ແມ່ນໆ ຄັກຢູ່ ຄັນອ້າຍມັນ ຜູ້ນັ້ນເພິ່ນຝາກມາຜູ້ເລັກຜູ້ນ້ອຍເດ້ຊະ ເພາະວ່າຕອນນີ້ FC ກໍເພິ່ນຊື່ນຊອບໃນໂຕເຈົ້າຫັ້ນຫຼາຍເນາະ ໂດຍ ຄ່ອນຂ້າງຫຼາຍ ແລ້ວກໍມັກເຈົ້າຫັ້ນແຫຼະ ໂດຍ ມັກຄວາມດຸໝັ່ນຂະຫຍັນພຽນອີ່ຫຍັງຕ່າງໆ ພີ່ນ້ອງເອີຍ ແຕ່ວ່າຄວາມໝາຍກັບນ້ອງກໍໄປຫາຢູ່ຫາກິນ ກະຄັນເຮົາບໍ່ມາກໍຄືຊິໄປຢູ່ດອກ ແຕ່ອັນນີ້ກໍຄາທາງທີມງານເດ້ ໂດຍ ຄົນນັ້ນອອກຄົນນີ້ເຂົ້າ ຄົນນັ້ນອອກຄົນນີ້ເຂົ້າ ກໍເລີຍບໍ່ມີໂອກາດໄດ້ໄປໃສເລີຍ ໂດຍ ກໍເລີຍຢູ່ເຮືອນຊື່ໆ ໂດຍ ຖາມເບິ່ງເດີຫຼ້າເດີ ບໍ່ແມ່ນຢູ່ຫັ້ນກໍຢ່າ ແຕ່ວ່າເອົາໝ່ອງມັນທີ່ ທີ່ວ່າເຈົ້າມັກຫັ້ນນະ. ໂດຍ ມັກແລ້ວກໍລາຄາພໍ ແມ່ນ ລາຄາພໍຟັງແດ່. ໂດຍ. ຖ້າຫຼັງຈາກຊຸມອ້າຍເຮັດຫ້ອງນ້ຳແລ້ວ ອີຫຍັງມັນເຫຼືອໂຮມເງິນກັນພໍໄດ້ ແລ້ວກໍອາດຊິໄປຊື້ໃຫ້ຫັ້ນນະ. ໂດຍ. ຈັ່ງພໍໄດ້ເຮັດເຮືອນເຮັດຊານຕໍ່ໄປ. 3-4 ໝື່ນນີ້ກໍບໍ່ເຫຼືອມາກກວ່າແລງຕິຕອນນັ້ນເນາະ. ແມ່ນແລ້ວ 3-4 ໝື່ນບໍ່ ຄັນວ່າຫຼັກແສນໄປລະຍອມ ບໍ່ເວົ້າເຖິງຕອນນັ້ນ. ໂດຍ. ເນຍ ເອົາຊ່ຳເນາະ 15 ຄູນ 20 ນີ້ກໍໄດ້ ພໍດີລົມເຮືອນຫັ້ນແຫຼະ. ແມ່ນ. ໂດຍ. ນາເຈົ້າກໍມີແລ້ວເດ້ພີ່. ໂດຍ. ພໍໄດ້ປຸກເຮືອນໄວ້ ພໍໄດ້ຢູ່ບ້ານນຳໝູ່ຫັ້ນນະ. ພໍຈອດລົດເທົ່ານິ້ວລົມແຄ່ນັ້ນແຫຼະພໍ. ໂດຍ. ລົດລາວກໍບໍ່ໄດ້ໃຫຍ່ປານໃດດອກ ນິດໜ້ອຍໜຶ່ງ. ໂດຍ. ຈັກແລ້ວອະນາຄົດລາວປ່ຽນຄັນ ອັນນີ້ຄືຊຸມື້ນີ້ກໍຍັງນ້ອຍຢູ່. ໂດຍ. ໂອ້ ໂອເຄ ໄປແລ້ວ. ໂດຍ. ໂອເຄ ແບບ ເລື່ອງເສີຍຕິ ມັນຊິຍືດຊິຍາວເດີພີ່ນ້ອງເດີ ເວົ້າແຊວນ້ອງໆເພິ່ນ ແລ້ວກະເລື່ອງການຊ່ວຍເຫຼືອນ້ອງເພິ່ນນີ້ກະຍັງເລີ່ມຂັ້ນຕອນຫ້ອງນ້ຳ ຍັງຖ້າພໍ່ຊ່າງຢູ່ ໂອ້ ຍັງຫຼາຍມື້ຢູ່ເດີ ລະດັບ 5 ມື້ຮູ້ຈັກພໍ່ຊ່າງ ຫ້ອງນ້ຳຕອນອ້າຍອີກເດ້. ໂອ້ ຍັງເຫຼືອຫ້ອງນ້ຳອີກ. ແມ່ນ ຫາຊ່າງຜູ້ໃໝ່ຊະບໍ່ ຫຼືວ່າຈັ່ງໃດ? ຄັນແມ່ນວ່າແນວນັ້ນປຶກສາກັນລອງເບິ່ງ. ເອີ ບໍ່ຍາກດອກ ມີບໍ່ສາລາໃນບ້ານເຈົ້າ? ແຕ່ວ່າຕ້ອງລາຄາຊ່ຳຊຸມອ້າຍເວົ້າມານີ້ໄດ໋. ລາຄາບໍ່ແພງ. ເອີ ຄັນວ່າແພງຫຼາຍເຮົາກໍຈ້າງບໍ່ໄຫວ. ອ້າວ ພໍ່ຊ່າງເຫຼືອວຽກຫຼາຍ ຫຼາຍເດ້. ເຮືອນນີ້ ເຮືອນເຈົ້າແລ້ວອີກນີ້ກໍກັບໄປພຸ້ນອີກນີ້. ແມ່ນ ຢ້ານວ່າເຮົາຂີ້ເງາະຖ້າ ຜູ້ໃຫຍ່ເພິ່ນກໍຖ້າເບິ່ງຫັ້ນນະ. ໂດຍ. ຊ່າງອຶດແທ້ບໍ່ ຖ້າແຕ່ຜູ້ດຽວ ເພິ່ນວ່າອີກ. ບໍ່ ກັບວ່າພໍ່ຊ່າງ ກໍຢາກເອົາລາວຢູ່ ເຮົາລຶ້ງລາວ ແຕ່ວ່າມັນພັດ ເຮົາຖ້າດົນຫຼາຍພັດ ແຕ່ວຽກເຮົາ ວຽກລາວຫຼາຍບັດນີ້. ແມ່ນ ຜູ້ໃຫຍ່ກໍຖ້າເບິ່ງ ບັດນີ້ເນາະ. ໂອເຄ ຈັ່ງຊອກເບິ່ງ. ໂດຍ. ແນວໃດກໍພໍມີຢູ່ ໃນບ້ານກໍມີຢູ່ ແຕ່ວ່າມັນກໍ ໂອ້ ບໍ່ຈິກບໍ່ຈອກ ເຮົາກໍຂີ້ເງາະແກ່ເພິ່ນໄປເພິ່ນມາຫັ້ນນະ. ຄັນຄົນກັບທີ່ນີ້ງ່າຍຢູ່ ເພິ່ນຍ່າງມາເຮັດໂລດ ມັນຈະງ່າຍ. ເອົາລະ ຈັ່ງວ່າກັນ ສະບາຍດີເດີນ້ອງເດີ. ໂດຍ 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 ໂດຍ. ມາ ເອົາໄມ້ມາໃຫ້ແດ່. ໄປ ພີ່ນ້ອງ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ນີ້ກໍເປັນບັນຍາກາດຢູ່ຖຽງນານ້ອງນ້ອຍ ຊ່ວງບັນຍາກາດກາງຄືນເດີພີ່ນ້ອງເດີ. ບັນຍາກາດພະຈັນເກືອບຊິເຕັມດວງເນາະ ງາມເດ້ ເດືອນແຈ້ງນີ້ ເຫັນບໍ່? ບ່າວລີບໍ່ໄດ້ເປີດແຟລດເປີດຫຍັງເດ້ພີ່ນ້ອງ ກໍເດືອນແຈ້ງງາມຢູ່ ຢູ່ທົ່ງນາ ກໍບັນຍາກາດບໍ່ລົມບໍ່ໜາວມື້ນີ້ ກໍພໍດີຢູ່ຢູ່ເນາະພີ່ນ້ອງເນາະ. ເອົາ ນີ້ ທັງນີ້ທັງນັ້ນກໍຕິດຕາມໃນຕອນຕໍ່ໄປເນາະ ສຳລັບເຄສນ້ອງນ້ອຍ ວ່າຊິໄດ້ຮັບການຊ່ວຍເຫຼືອຫຍັງແດ່ ແລ້ວກໍຈັ່ງວ່າກັນເນາະ. ແລ້ວກໍສອງບ່າວສາວເພິ່ນກໍລຸ້ນນຳກັນວ່າຊິເປັນແນວໃດ ຊິໄປຮອດໃສຈັ່ງໃດກໍຈັ່ງວ່າກັນ. ຢູ່ດີມີແຮງເດີພີ່ນ້ອງເດີ ແນວໃດກໍຈັ່ງວ່າກັນ. ບາຍບາຍ ໂດຍ.